ທີ່ຈະນຳເອົາຖ້ອຍຄຳຂອງພະຜູ້ເປັນເຈົ້າມາສູ່ພີ່ນ້ອງໃນເຊົ້າວັນນີ້ ກໍຄືສາດສະດາຈານປະລິນຍາເອກ ພອນສະຫວັນ ກຸນທະປັນຍາ ຊຶ່ງທ່ານເປັນຮອງປະທານສູນລວມຄຣິສຕະຈັກຂ່າວປະເສີດ ແລະ ທ່ານເປັນສິດຍາພິບານໃຫຍ່ປະຈຳຄຣິສຕະຈັກນາຄຳ. ຂໍເຊີນອາຈານ. ກັບຄວາມຊື່ນຊົມຍິນດີທີ່ຈະຕ້ອນຮັບພີ່ນ້ອງເຂົ້າສູ່ຄຳສັກສິດຂອງພະຜູ້ເປັນເຈົ້າຂອງພວກເຮົາໃນເຊົ້າວັນນີ້ ເຊົ້າວັນໃໝ່ ເຊົ້າແຫ່ງການນະມັດສະການຂອງພະຜູ້ເປັນເຈົ້າ. ແມ້ແຕ່ເປັນວັນອາທິດ ເປັນວັນຢຸດພັກຜ່ອນຢູ່ໃນທົ່ວໂລກນີ້ ແຕ່ພີ່ນ້ອງບໍ່ໄດ້ຢາກຈະຢູ່ບ່ອນອື່ນເນາະ ບໍ່ຢາກຈະໄປທ່ອງທ່ຽວບ່ອນໃດ ແຕ່ຢາກຢູ່ບໍລິຫານຂອງພະຜູ້ເປັນເຈົ້າ ພີ່ນ້ອງ. ພຽງວັນດຽວກໍດີກວ່າພັນວັນໃນທີ່ອື່ນແລ້ວ. ເຊື່ອວ່າພະຜູ້ເປັນເຈົ້າຈະປະທານພອນຢ່າງເຫຼືອລົ້ນ ເພາະວ່າພີ່ນ້ອງໄດ້ສະແຫວງຫາພະເຈົ້າຄວາມຊອບທຳຂອງພະອົງກ່ອນ. ທຸກສິ່ງທຸກຢ່າງຢູ່ໃນໂລກນີ້ ແລະ ພະອົງຈະຊົງເພີ່ມເຕີມສິ່ງທີ່ພີ່ນ້ອງຂາດເຂີນຢູ່ນັ້ນແກ່ພີ່ນ້ອງທຸກຄົນຢ່າງແນ່ນອນ. ດັ່ງນັ້ນ ວັນນີ້ເຮົາຈະມາເບິ່ງນຳກັນຢູ່ໃນພະຄຳຂອງພະຜູ້ເປັນເຈົ້າ ພະຄຳເອເຟໂຊ ບົດທີ 2 ຂໍ້ທີ 8 ເຖິງ 9. ພະຄຳເອເຟໂຊ ບົດທີ 2 ຂໍ້ທີ 8 ເຖິງ 9 ກ່າວວ່າດັ່ງນີ້: ດ້ວຍວ່າເຊິ່ງເຈົ້າທັງຫຼາຍໄດ້ຖືກຊົງໂປດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອົາເອງ, ແຕ່ພະເຈົ້າຊົງປະທານໃຫ້. ຄວາມພົ້ນນັ້ນບໍ່ແມ່ນໄດ້ມາຍ້ອນການປະຕິບັດຂອງພວກເຈົ້າເອງ, ເພື່ອວ່າບໍ່ໃຫ້ຜູ້ໃດຜູ້ໜຶ່ງອວດໄດ້. ຫົວໃຈກັນເຂົ້າມາ. ພະຜູ້ເປັນເຈົ້າຊົງຍິ່ງໃຫຍ່, ຊົງດຳລົງຢູ່ນິລັນດອນ. ໃນວັນນີ້ ພວກລູກຂໍພະວິນຍານບໍລິສຸດເຈົ້າທີ່ຈະເປີດຕາຝ່າຍຈິດໃຈ, ຝ່າຍວິນຍານ ໃຫ້ພວກລູກໄດ້ເຫັນ, ໃຫ້ພວກລູກໄດ້ເຂົ້າໃຈເຖິງນ້ຳພະໄທຂອງພະອົງ. ພວກລູກໄດ້ສຳຜັດບໍ່ພຽງແຕ່ພະຄຳຂອງພະອົງເທົ່ານັ້ນ, ແຕ່ສຳຜັດກັບການຊົງສະຖິດຂອງພະອົງ, ປ່ຽນແປງຊີວິດຂອງລູກທັງຫຼາຍໂດຍລິດອຳນາດແຫ່ງພະຄຸນຂອງອົງພະເຢຊູຄຣິສເຈົ້າ. ດັ່ງນັ້ນຈຶ່ງຂໍອະທິຖານຂໍການຊົງນຳພາໃນພະນາມພະເຢຊູຄຣິສເຈົ້າ. ອາເມນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິສເຈົ້າ, ຫົວຂໍ້ການເທດສະໜາໜູນໃຈພີ່ນ້ອງໃນວັນນີ້ກໍແມ່ນຢູ່ໃນຫົວຂໍ້ທີ່ວ່າ ການປ່ຽນແປງໂດຍພະຄຸນ ແລະ ຊີວິດໃໝ່ໃນພະເຢຊູຄຣິສເຈົ້າ. ໃນໂລກນີ້ ບໍ່ວ່າຈະເປັນຄຣິສຕຽນ ຫຼື ບໍ່ແມ່ນຄຣິສຕຽນກໍຕາມ, ຜູ້ທີ່ເຊື່ອ ຫຼື ບໍ່ແມ່ນຜູ້ທີ່ເຊື່ອກໍຕາມ, ຕ່າງແຕ່ກໍແບກພາລະໜັກຢູ່ໃນຊີວິດທັງນັ້ນ. ແບກພາລະໜັກ ຖ້າແມ່ນເຮົາຫຼຽວໄປອ້ອມໆຂ້າງຢູ່ໃນສະຖານທີ່ນະມັດສະການແຫ່ງນີ້, ແນ່ນອນ ບາງຄົນອາດຈະແບກພາລະໜັກ, ບາງຄົນອາດຈະແບກພາລະເບົາ, ແຕ່ແນ່ນອນທຸກຄົນກໍຕ້ອງໄດ້ປະເຊີນໜ້າເນາະ ກັບອຸປະສັກ, ກັບບັນຫາຢູ່ໃນຊີວິດ, ກັບສິ່ງທີ່ວ່າທ້າທາຍຢູ່ໃນໂລກນີ້. ເພາະວ່າຢູ່ໃນໂລກນີ້ ເຮົາບໍ່ໄດ້ຢູ່ຄົນດຽວ, ມັນຍັງມີມານຊາຕານ ຜີປີສາດ ວິນຍານຊົ່ວ ມັນວົນວຽນໄປມາ, ມັນເປັນໂຕບັນຫາຂອງແປດ ແຜດສຽງເໝືອນກັບໂຕສິງ ຊອກຫາຄົນທີ່ມັນຈະກັດກິນໄດ້ເນາະ. ມັນຈະພະຍາຍາມກໍ່ກວນເຮົາ, ກໍ່ກວນຄຣິສຕຽນຜູ້ທີ່ເຊື່ອໃຫ້ປະຖິ້ມຄວາມເຊື່ອ ແລ້ວກໍສ້າງພາລະໜັກມາສູ່ຊີວິດຂອງພວກເຮົາທັງຫຼາຍ. ແຕ່ວ່າຂ່າວດີທີ່ອົງພະຜູ້ເປັນເຈົ້າໄດ້ມອບໃຫ້ແກ່ພວກເຮົານີ້ກໍແມ່ນ ພວກເຮົານີ້ບໍ່ຈຳເປັນຕ້ອງແບກພາລະໜັກນີ້ພຽງຄົນດຽວອີກຕໍ່ໄປອີກແລ້ວ, ເພາະວ່າພະເຢຊູຄຣິສເຈົ້າໄດ້ຮັບເອົາໄປທີ່ໄມ້ກາງເຂນ. ເພາະໃນພະຄຳມັດທາຍ ບົດທີ 11 ຂໍ້ທີ 28 ກ່າວວ່າ ຜູ້ໃດທີ່ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາເຮົາ ແລະ ເຮົາຈະໃຫ້ທ່ານຮັບຄວາມເຊົາເມື່ອຍ. ໝາຍເຖິງມາຫາອົງພະເຢຊູຄຣິສເຈົ້າ ພີ່ນ້ອງ. ພາລະໜັກນີ້ແມ່ນພະເຢຊູຄຣິສເຈົ້າຈະຮັບແບກໄປ. ບໍ່ແມ່ນຍ້ອນເຮົາດີພໍ, ບໍ່ແມ່ນຍ້ອນເຮົາສົມບູນແບບ, ບໍ່ແມ່ນຍ້ອນຊີວິດເຮົາດີເນາະ, ແຕ່ເປັນຍ້ອນພະຄຸນຂອງອົງພະເຢຊູຄຣິສເຈົ້າ ພີ່ນ້ອງ. ພະຄຸນຂອງພະເຢຊູຄຣິສເຈົ້ານີ້ ບໍ່ເປັນແຕ່ພຽງຄຳສັບທາງສາສະໜາສາດເທົ່ານັ້ນເນາະ ທີ່ເຮົາໃຊ້ກັນ, ແຕ່ມັນເປັນຄວາມຈິງເນາະ, ມັນເປັນຄວາມຈິງ. ເພາະວ່າພະຄຸນຂອງພະຜູ້ເປັນເຈົ້ານີ້ ເປັນຄວາມຮັກທີ່ປະທານໃຫ້ແກ່ມະນຸດທັງຫຼາຍ, ປະທານໃຫ້ແກ່ເຮົາທັງຫຼາຍ, ທັງໆທີ່ເຮົາບໍ່ສົມຄວນໄດ້ຮັບ ພີ່ນ້ອງ. ເຮົາບໍ່ສົມຄວນໄດ້ຮັບ, ແຕ່ພະເຈົ້າໄດ້ປະທານໃຫ້. ພະຄຸນພະເຈົ້ານີ້ປ່ຽນແປງທຸກຢ່າງເລີຍຢູ່ໃນຊີວິດຂອງເຮົາ, ປ່ຽນຈາກໜ້າມືເປັນຫຼັງມື, ປ່ຽນຈາກສິ່ງທີ່ຮ້າຍກາຍເປັນສິ່ງທີ່ດີ, ປ່ຽນຈາກສິ່ງທີ່ຊົ່ວກາຍເປັນສິ່ງທີ່ວ່າບໍລິສຸດ, ປ່ຽນຈາກສິ່ງທີ່ວ່າເປັນສິ່ງທີ່ອະທຳກາຍເປັນສິ່ງທີ່ຊອບທຳ, ກໍຍ້ອນດ້ວຍພະຄຸນຂອງພະຜູ້ເປັນເຈົ້າ. ດັ່ງນັ້ນໃນເອເຟໂຊບົດທີ 2 ຂໍ້ທີ 8 ກໍກ່າວໄວ້ ພົ້ນເນາະ, ເຮົາພົ້ນນັ້ນກໍຍ້ອນດ້ວຍພະຄຸນ ດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນເຮົາເຮັດເອົາເອງ, ແຕ່ພະເຈົ້າປະທານໃຫ້ແກ່ເຮົາລ້າໆ. ພະຄຸນ ນນີ້ປະທານໃຫ້ແກ່ເຮົາລ້າໆເນາະ, ປະທານໃນສິ່ງທີ່ເຮົາບໍ່ສົມຄວນຮັບ ແຕ່ເຮົາໄດ້ຮັບ. ມະນຸດນີ້ມີຄວາມຜິດບາບເນາະ, ຂາດຈາກພະສິນນີຂອງພະຜູ້ເປັນເຈົ້າ. ເມື່ອມີຄວາມຜິດບາບແລ້ວຕ້ອງຫຍັງພີ່ນ້ອງ? ຕ້ອງຕາຍເນາະ. ທຸກຄົນທີ່ມີບາບ ຄ່າຈ້າງຂອງຜິດບາບນັ້ນກໍຄືຄວາມຕາຍ. ສິ່ງເຫຼົ່ານີ້ມະນຸດສົມຄວນໄດ້ຮັບເນາະ, ກໍຄືຄວາມຕາຍ ເພາະວ່າມີຄວາມຜິດບາບຢູ່ໃນຊີວິດ. ບາບນີ້ມີສອງແບບ, ມີບາບໂດຍກຳເນີດ ແລະ ກໍບາບໂດຍການກະທຳເນາະ. ບາບໂດຍກຳເນີດນີ້ແມ່ນມາສືບທອດມາທາງສາຍເລືອດ, ສືບທອດມາທາງບັນພະບຸລຸດ, ພໍ່ແມ່, ຍາດຕິພີ່ນ້ອງ. ແຕ່ບາບໂດຍການກະທຳນີ້ ກໍຄືເຮົາເຮັດເນາະ. ບາບໂດຍກຳເນີດນີ້ເຮົາຖືກຊຳລະໄປແລ້ວເນາະ, ໂດຍອົງພະເຢຊູເຈົ້າເລືອດຫຼັ່ງໄຫຼທີ່ໄມ້ກາງແຂນຊຳລະບາບ, ເຮົາບໍ່ມີແລ້ວບາບໂຕນັ້ນນະ. ແຕ່ບາບໂດຍການກະທຳນີ້ ບາງເທື່ອຄຣິສຕຽນກໍຫຼົງເຮັດບາບກໍມີເນາະ, ບໍ່ຊອບທຳກໍຫຼົງເຮັດຜິດກໍມີ. ອາຈານເຄີຍເຫັນຄຣິສຕຽນບາງຄົນນີ້ເຮັດບາບໜາຫຼາຍກວ່າຜູ້ທີ່ເປັນຜູ້ເຊື່ອນີ້ກໍມີເນາະ. ດັ່ງນັ້ນມັນຕ້ອງມີການຊຳລະຕົວເອງໃຫ້ບໍລິສຸດ. ເຮົາບໍ່ສາມາດຊຳລະຕົວເອງໃຫ້ບໍລິສຸດໄດ້ ເພາະເຮົາເປັນມະນຸດ, ຕ້ອງອາໄສພະຄຸນຂອງພະຜູ້ເປັນເຈົ້າປະທານໃຫ້ແກ່ເຮົາລ້າໆມາ, ກໍຄືແທນທີ່ຈະໄດ້ຮັບຄວາມຕາຍ ແຕ່ເຮົາກັບໄດ້ຮັບຊີວິດ. ແທນທີ່ຈະໄດ້ຮັບການລົງໂທດ ແຕ່ເຮົາຮັບການອະໄພໂທດບາບ. ອັນນີ້ແມ່ນພະຄຸນຂອງພະຜູ້ເປັນເຈົ້າ ພີ່ນ້ອງ. ພີ່ນ້ອງຍັງຈື່ເລື່ອງລາວຂອງໂຈນເນາະ, ຄາດຕະກອນສອງຄົນທີ່ຖືກຄຶງທີ່ໄມ້ກາງແຂນກັບອົງພະເຢຊູຄຣິດເຈົ້າເນາະ, ທາງຊ້າຍມື ແລະ ກໍຂວາມືຂອງພະອົງ, ພະອົງນັ້ນຢູ່ທ່າມກາງ. ມີຊາຍຄົນສຸດທ້າຍທີ່ກ່າວວ່າ ວັນນີ້ເນາະ ຖ້າພະອົງພະຜູ້ເປັນເຈົ້າຢູ່ທີ່ສະຫວັນ ຫຼື ແດນສຸກກະເສມນັ້ນ, ໂປດລະນຶກເຖິງຂ້ານ້ອຍແນ່ນອນ. ພະເຢຊູຄຣິດເຈົ້າຕອບວ່າຢ່າງໃດ? ວັນນີ້ເຈົ້າຈະຢູ່ກັບເຮົາໃນແດນສຸກກະເສມ. ລາວກໍຕາຍເນາະ, ໂຈນຄົນນັ້ນ, ແລ້ວລາວກໍໄປສະຫວັນ, ລາວກໍໄປສະຫວັນ. ລາວບໍ່ມີເວລາໄປໂບດເດ້ເນາະ, ໃນເວລານັ້ນລາວບໍ່ມີເວລາຮັບບັບຕິສະມາ, ລາວບໍ່ມີເວລາທີ່ຈະຮັບໃຊ້ພະເຈົ້າ. ແຕ່ລາວຍັງຖິ້ມໃຈເກົ່າ, ຈຳແມ່ນລາວກັບໃຈຮັບອົງພະເຢຊູເຈົ້າມາເປັນພະຜູ້ຊ່ວຍ ເປັນພະຜູ້ຊ່ວຍໃຫ້ລອດ. ແລະ ລາວກໍໄດ້ໄປສະຫວັນເນາະ, ຍ້ອນພະຄຸນຂອງພະເຈົ້າໃຫ້ລ້າໆເນາະ, ໄປສະຫວັນຢູ່ກັບພະເຢຊູເຈົ້າໃນວັນນັ້ນເນາະ, ໂຈນຄົນນັ້ນ. ດັ່ງນັ້ນ ຕໍ່ມາເຮົາຈະເບິ່ງລິດອຳນາດເນາະ ຂອງພະຄຸນຂອງພະຜູ້ເຈົ້າ ຊຶ່ງຈະປ່ຽນແປງ ເມື່ອພວກເຮົາໄດ້ຮັບ, ປ່ຽນແປງອັນໃດ? ປ່ຽນແປງຊີວິດຂອງພວກເຮົານີ້ແຫຼະພີ່ນ້ອງ, ປ່ຽນແປງທຸກຢ່າງທີ່ວ່າພວກເຮົາປະເຊີນຢູ່ເນາະ, ປະເຊີນຢູ່. ພະຄຸນບໍ່ແມ່ນພຽງແຕ່ຈະອະໄພໂທດບາບໃຫ້ແກ່ພວກເຮົາ ແລະ ໃຫ້ພວກເຮົາໄດ້ມີຊີວິດແບບເກົ່າ, ບໍ່ແມ່ນແນວນັ້ນພີ່ນ້ອງ, ແຕ່ຈະປ່ຽນແປງທຸກຢ່າງເລີຍພີ່ນ້ອງ. ປ່ຽນແປງແນວໃດ? ປ່ຽນແປງໃຫ້ກາຍເປັນຄົນໃໝ່ເນາະ. 2 ໂກລິນໂທ ບົດທີ 5 ຂໍ້ 17 ກ່າວວ່າຢ່າງໃດ? ດັ່ງນັ້ນ ຖ້າຜູ້ໃດຢູ່ໃນພະເຢຊູຄຣິດເຈົ້າ, ຜູ້ນັ້ນກໍເປັນຜູ້ທີ່ຖືກຊົງສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ, ເບິ່ງແມ່ນກາຍເປັນສິ່ງໃໝ່ທັງນັ້ນ. ອັນນີ້ແມ່ນເຮົາຢູ່ໃນພະເຢຊູຄຣິດເຈົ້າ ພີ່ນ້ອງ. ເຮົາຢູ່ໃນພະເຢຊູຄຣິດເຈົ້າ ເປັນຊີວິດທີ່ວ່າຖືກສ້າງຂຶ້ນມາໃໝ່ເລີຍເນາະ, ປ່ຽນແປງໃໝ່ເລີຍ. ບໍ່ແມ່ນການເສີມສ້າງໃຫ້ດີຂຶ້ນໜ້ອຍໜຶ່ງ, ບໍ່ແມ່ນການດັດແກ້ໃນຈຸດທີ່ວ່າບົກຜ່ອງ, ແຕ່ເປັນສິ່ງໃໝ່ໆທັງນັ້ນ. ຖານະເກົ່າເຫຼົ່ານັ້ນກໍລ່ວງໄປ. ຖານະທາງໃດ? ຖານະທາງດ້ານຮ່າງກາຍ, ຖານະທາງດ້ານແນວຄິດຈິດໃຈ, ຖານະທາງດ້ານຈິດວິນຍານ ພີ່ນ້ອງ ທີ່ເຄີຍຖືກການສາບແຊ່ງ ຜີປີສາດຄວບຄຸມຢູ່ເນາະ, ຖືກປົດປ່ອຍ, ປ່ຽນໄປໃໝ່, ປ່ຽນແປງໃໝ່, ຈາກຄົນເກົ່າໄປສູ່ຄົນໃໝ່, ຈາກຄົນດີກໍກາຍເປັນຄົນທີ່ດີຂຶ້ນ, ຈາກຄົນທີ່ບໍ່ດີກໍກາຍເປັນຄົນດີ ແບບນີ້ນະພີ່ນ້ອງ. ອັນນີ້ເປັນການປ່ຽນແປງໃໝ່ເນາະ, ປ່ຽນແປງໃໝ່. ມີແຕ່ພະເຢຊູເຈົ້າເທົ່ານັ້ນທີ່ເຮັດໄດ້. ໂລມບົດທີ 12 ຂໍ້ທີ 2 ເນາະ, ຖ້າພີ່ນ້ອງເຫັນ ພະຄຳຕອບນັ້ນຈະບອກພວກເຮົາວ່າ ໃຫ້ພວກເຮົາຮັບການປ່ຽນແປງຈິດໃຈໃໝ່ ແລ້ວອຸປະນິໄສຂອງພວກເຮົາຈຶ່ງຈະປ່ຽນໃໝ່ເນາະ. ມັນຈະເລີ່ມຕົ້ນຈາກຈິດໃຈເນາະ, ຮັບການປ່ຽນແປງ. ພະເຢຊູເຈົ້າເຂົ້າມາບ່ອນໃດ? ເຂົ້າມາໃນຈິດໃຈເຮົາເນາະ, ປ່ຽນແປງຈິດໃຈເຮົາໂດຍພະຄຸນຂອງພະອົງເຈົ້າ ແລ້ວນິໄສ ອຸປະນິໄສຈຶ່ງຈະປ່ຽນໃໝ່ພີ່ນ້ອງ. ເມື່ອນິໄສປ່ຽນໃໝ່ແລ້ວ ການກະທຳເຮົາກໍປ່ຽນໃໝ່ເຊັ່ນດຽວກັນ. ການກະທຳເຮົາກໍປ່ຽນໃໝ່ເຊັ່ນດຽວກັນ. ແລ້ວເຮົາຈະຮູ້ອັນໃດ? ຮູ້ວ່າອັນໃດເປັນທີ່ພໍພະໄທ, ຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ, ແລ້ວກໍອັນໃດດີທີ່ສຸດ. ເມື່ອຮູ້ອັນໃດດີທີ່ສຸດແລ້ວ ເຮົາກໍຈະໄດ້ຮັບອັນທີ່ດີທີ່ສຸດມາສູ່ຊີວິດຂອງເຮົາແຫຼະເນາະ. ເຮົາຕ້ອງມີການປ່ຽນແປງ, ຮັບການປ່ຽນແປງກ່ອນ ໂດຍພະຄຸນຂອງພະອົງເຈົ້າ. ນິໄສເຮົາກໍປ່ຽນແລ້ວ, ການກະທຳຈຶ່ງຈະປ່ຽນຕາມ. ແລ້ວເຮົາຈະຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລ້ວກໍອັນໃດດີທີ່ສຸດ. ຖ້າເຮົາບໍ່ທັນໄດ້ຮັບການປ່ຽນແປງຢູ່ໃນຊີວິດນະ, ເຮົາຈະວ່າບໍ່ຮູ້ວ່າອັນໃດດີໄດ໋, ບາງເທື່ອກໍຄິດວ່າອັນທີ່ຊົ່ວເປັນອັນດີ, ອັນທີ່ເປັນບາບຄິດວ່າເປັນສິ່ງທີ່ວ່າຊອບທຳເນາະ, ແລ້ວບໍ່ສາມາດແຍກແຍະໄດ້, ບໍ່ສາມາດໄຈ້ແຍກໄດ້. ແລະ ເຮົາຈະຮູ້ນ້ຳພະໄທຂອງພະເຈົ້າ. ຖ້າເຮົາບໍ່ຮັບການປ່ຽນແປງໃນນຳໂດຍພະຄຸນຂອງພະເຈົ້ານີ້, ເຮົາຈະບໍ່ຮູ້ນ້ຳພະໄທຂອງພະເຈົ້າ. ເຮົາຈະຮູ້ແຕ່ຕາມໃຈຕົນເອງເນາະ. ບາງເທື່ອກໍເອົາພະຄຳພີຕອນນີ້ມາສະໜັບສະໜູນບັນຫາຕົວເອງເນາະ, ເອົາແຕ່ຂໍ້ດຽວນັ້ນແຫຼະ, ແທນທີ່ຈະຕາມໃຈນ້ຳພະໄທພະເຈົ້າ, ແຕ່ເອົາພະຄຳຂອງພະເຈົ້າມາຕາມໃຈຕົນເອງແບບນີ້. ເພາະວ່າເຮົາບໍ່ຮູ້ນ້ຳພະໄທຂອງພະເຈົ້າເດ້ ແລະ ບໍ່ຮູ້ວ່າອັນໃດດີທີ່ສຸດພ້ອມ. ຖ້າເຮົາຮັບການປ່ຽນແປງໂດຍພະຄຸນຂອງພະຜູ້ເປັນເຈົ້າເນາະ, ເຮົາຈະໄດ້ຮັບສິ່ງທີ່ວ່າບາງເທື່ອຮັບສິ່ງທີ່ບໍ່ດີເຂົ້າມາກໍມີເນາະ. ດັ່ງນັ້ນ ເປັນສິ່ງສຳຄັນທີ່ເຮົາຈະຕ້ອງໄດ້ຮັບການປ່ຽນແປງເນາະ. ເມື່ອເຮົາຢູ່ໃນພະເຢຊູເຈົ້າ, ເຮົາເປັນຜູ້ທີ່ວ່າຖືກຊົງສ້າງຂຶ້ນໃໝ່ແລ້ວເນາະ. ຊົງສ້າງຂຶ້ນໃໝ່ນີ້ມັນປ່ຽນແປງເລີ່ມຈາກແນວຄິດຈິດໃຈພີ່ນ້ອງ, ໄປສູ່ນິໄສໃຈຄໍ, ແລ້ວກໍໄປສູ່ການກະທຳ. ແລ້ວເຮົາຈະຮູ້ນ້ຳພະໄທຂອງພະຜູ້ເປັນເຈົ້າວ່າອັນໃດດີ, ອັນໃດທີ່ພໍພະໄທ ແລະ ອັນໃດດີທີ່ສຸດ. ດັ່ງນັ້ນ ອັນນີ້ແມ່ນຂຶ້ນກັບພະຄຸນຂອງພະເຈົ້າທີ່ເຂົ້າມາຢູ່ໃນຊີວິດຂອງພວກເຮົາທັງຫຼາຍ. ບໍ່ພຽງແຕ່ຊຳລະເຮົາໃຫ້ບໍລິສຸດເທົ່ານັ້ນ, ແຕ່ປ່ຽນແປງເຮົາໃຫ້ເປັນຄົນໃໝ່ເລີຍ. ຄົນໃໝ່ເລີຍ ພີ່ນ້ອງຈິນຕະນາການເບິ່ງ ແມງກະເບືອເນາະ, ແມງກະເບືອ ກ່ອນທີ່ມັນຈະເປັນແມງກະເບືອທີ່ວ່າສວຍງາມ ບິນໄປບິນມາ ຕອມດອກໄມ້ເນາະ ທັງຫຼາຍນີ້ນະ, ມັນເຄີຍເປັນອັນນ່າ ຕົວໜອນມາກ່ອນເດ້ ຕົວບົ້ງມາກ່ອນເດ້. ຊຶ່ງເຮົາເຫັນແລ້ວກໍບາງເທື່ອກໍເປັນຕາຢ້ານ ແລ້ວກໍຂີ້ດຽດປານນັ້ນ ບໍ່ຢາກຈັບເອົາເນາະ ຕົວບົ້ງຕົວໜອນ. ແຕ່ວ່າໃນໄລຍະຕໍ່ມາແລ້ວ ມັນເປັນດັກແດ້, ມັນພັດທະນາຕົນເອງຂຶ້ນມາ ລອກຄາບ ກາຍເປັນແມງກະເບືອທີ່ສວຍງາມ ພີ່ນ້ອງ. ຊີວິດຄຣິສຕຽນເຊັ່ນດຽວກັນເນາະ, ລອກຄາບ ຖິ້ມໃຈເກົ່າເອົາໃຈໃໝ່, ຊີວິດເກົ່າຢູ່ເບື້ອງຫຼັງເນາະ, ຖານະເກົ່າຖືກກຳຈັດແລ້ວ, ທຸກຢ່າງກາຍເປັນສິ່ງໃໝ່ຢູ່ໃນຊີວິດໂດຍພະຄຸນຂອງພະຜູ້ເປັນເຈົ້າ. ສິ່ງເຫຼົ່ານີ້ບໍ່ແມ່ນເຮົາເຮັດດ້ວຍຕົນເອງ, ແຕ່ວ່າແມ່ນຍ້ອນພະຄຸນໂດຍທາງຄວາມເຊື່ອເນາະ, ໂດຍທາງຄວາມເຊື່ອ. ເຊື່ອໃນຜູ້ໃດ? ເຊື່ອໃນພະເຢຊູຄຣິສເຈົ້າ. ບໍ່ແມ່ນເຊື່ອໃນແນວອື່ນເນາະ, ເຊື່ອໃນພະເຢຊູຄຣິສເຈົ້າ. ບາງເທື່ອເຮົາເປັນຄຣິສຕຽນມາຫຼາຍໆປີແລ້ວ, ເຮົາມີແຕ່ໄດ້ຍິນເນາະ, ໄດ້ຍິນພະຄຳຂອງພະເຈົ້າ, ໄດ້ຍິນແຕ່ເລື່ອງຄວາມຮັກ ເລື່ອງພະເຢຊູຄຣິສເຈົ້າ, ແຕ່ບາງເທື່ອກໍບໍ່ເຊື່ອກໍມີເນາະ. ເຊື່ອນີ້ໝາຍຄວາມວ່າເຊື່ອໃນສິ່ງທີ່ຍັງບໍ່ທັນຕາເຫັນເທື່ອເນາະ. ເຮບເຣີ ບົດທີ 11 ຂໍ້ 1 ຄວາມເຊື່ອຄືຄວາມແນ່ນອນໃຈໃນສິ່ງທີ່ເຮົາຫວັງໄວ້, ເປັນຄວາມຕາຍໃຈໃນສິ່ງທີ່ຍັງບໍ່ທັນເຫັນກັບຕາ. ອັນນີ້ຄວາມເຊື່ອຂອງຄຣິສຕຽນ. ເຮົາເຊື່ອກ່ອນເຮົາຈຶ່ງໄດ້ຮັບ, ເຮົາເຊື່ອກ່ອນເຮົາຈຶ່ງເຫັນ, ເຮົາເຊື່ອກ່ອນເຮົາຈຶ່ງເຫັນການອັດສະຈັນ, ເຮົາເຊື່ອກ່ອນເຮົາຈຶ່ງເກີດຜົນ. ອັນນີ້ວິຖີຂອງຄຣິສຕຽນພີ່ນ້ອງ, ແຕ່ແຕກຕ່າງຈາກວິຖີຊາວໂລກນີ້ໄດ໋, ນັກວິທະຍາສາດນີ້ຕ້ອງພິສູດກ່ອນຈຶ່ງເຊື່ອເນາະ, ເຊື່ອດ້ວຍເຫດແລະຜົນ, ເຊື່ອດ້ວຍການສຳຜັດທາງຫ້າເນາະ, ຫູ ຕາ ດັງ ປາກ ສຳຜັດ ຕ້ອງເຫັນ ຕ້ອງຍິນ ຕ້ອງຈັບໄດ້ ຈຶ່ງວ່າເປັນຂອງແທ້ຂອງຈິງເນາະ. ແຕ່ມັນບໍ່ແທ້ບໍ່ຈິງສະເໝີໄປ, ສິ່ງທີ່ເຮົາຈັບໄດ້ ສິ່ງທີ່ເຮົາສຳຜັດໄດ້ ບາງເທື່ອມັນມາຫຼອກເຮົາ ຫຼອກລວງເຮົາກໍມີພີ່ນ້ອງ. ສິ່ງທີ່ເຮົາໄດ້ຍິນ ບາງເທື່ອມັນກໍເປັນສິ່ງທີ່ຂີ້ຕົວະກໍມີ, ອັນນີ້ຢູ່ໃນໂລກນີ້. ແຕ່ວ່າເມື່ອໃນອົງພະເຢຊູເຈົ້ານີ້ນະ, ເຮົາເຊື່ອກ່ອນ ເຮົາຈຶ່ງຈະໄດ້ຮັບ ໄດ້ຮັບຫຍັງ? ຮັບຫຼາຍໆຢ່າງ, ຮັບພະຄຸນຂອງພະຜູ້ເປັນເຈົ້າເນາະ. ສິ່ງເຫຼົ່ານີ້ບໍ່ແມ່ນເຮົາເຮັດດ້ວຍຕົນເອງ, ແຕ່ແມ່ນພະເຢຊູຄຣິສເຈົ້າປະທານໃຫ້ເຮົາ. ເມື່ອພະຄຸນຂອງພະເຢຊູຄຣິສເຈົ້າມາສຳຜັດຊີວິດຂອງເຮົາ ພີ່ນ້ອງ, ບາງຢ່າງຢູ່ໃນຊີວິດມີການປ່ຽນແປງເນາະ. ຈິດວິນຍານເຮົາມີການປ່ຽນແປງ. ສິ່ງທີ່ເຄີຍຄວບຄຸມເຮົາ ໃຫ້ເຮົາເປັນຂ້າທາດ, ໃຫ້ເຮົາຖືກຈຳຈອກ, ຖືກກຳຈັດ, ຖືກປົດເນາະ, ຖືກປົດ. ອຳນາດຊົ່ວຮ້າຍທີ່ວ່າຖ່ວງດຶງເຮົາໄວ້ ຖືກກຳຈັດເນາະ. ສິ່ງຊົ່ວຮ້າຍທັງຫຼາຍທີ່ມາບອກພວກເຮົາວ່າເຮົາບໍ່ດີພໍ ຫຼືວ່າມາຢາກຈະມາຄວບຄຸມຊີວິດເຮົານີ້ ຖືກກຳຈັດເນາະ, ຖືກປົດ. ໂຄໂລຊາຍບົດ 2 ຂໍ້ທີ 15 ໂດຍໄມ້ກາງເຂນນັ້ນ ພະເຢຊູຄຣິສເຈົ້າໄດ້ປົດອຳນາດເນາະ, ປົດວິນຍານຊົ່ວທັງຫຼາຍ, ປົດວິນຍານຄອບຄອງທັງຫຼາຍ ແລະ ນຳພວກມັນມາເປັນສະເລີຍ, ນຳພວກມັນເຂົ້າມາເປັນສະເລີຍໃນຂະບວນແຫ່ງໄຊຊະນະຂອງອົງພະເຢຊູຄຣິສເຈົ້າ. ໝາຍຄວາມວ່າການສາບແຊ່ງ ອຳນາດຂອງຜີປີສາດ ວິນຍານຊົ່ວ ບາບກຳນັ້ນ ຖືກປົດແລ້ວໃນຊີວິດຂອງພວກເຮົາ ພີ່ນ້ອງ, ເວລາທີ່ພະເຢຊູຄຣິສເຈົ້າກ່າວວ່າສຳເລັດແລ້ວທີ່ໄມ້ກາງເຂນ ພີ່ນ້ອງ. ໂຢຮັນທີ 9 ຂໍ້ 30 ພະເຢຊູເຈົ້າກ່າວວ່າສຳເລັດແລ້ວ 9 ຂໍ້ 30 ສຳເລັດແລ້ວທີ່ໄມ້ກາງເຂນ ໝາຍຄວາມວ່າທຸກຢ່າງນີ້ສຳເລັດ. ເຮົາຢູ່ໃນຝ່າຍທີ່ໄຊຊະນະຢູ່ໃນໂລກນີ້ນະ. ຕໍ່ສູ້ກັບມານຊາຕານ ຜີປີສາດ ຢາຊົ່ວນະ ຕໍ່ສູ້ໃນຝ່າຍທີ່ວ່າມີໄຊຊະນະເນາະ ເຮົາກຳລັງປ້ອງກັນໄຊຊະນະຂອງເຮົາ. ດັ່ງນັ້ນ ເຮົາເຫັນໃນພະຄຳ 1 ເປໂຕ ບົດທີ 5 ຂໍ້ທີ 8 ຈຶ່ງກ່າວວ່າມານຊາຕານມັນແຜດສຽງ ເໝືອນກັບໂຕສິງວົນວຽນໄປມາເນາະ ໝາຍຄວາມວ່າແຂ້ວເລັບມັນນະ ບໍ່ມີແລ້ວ ຖືກປົດແລ້ວ ຖືກປົດແລ້ວ ມັນເຮັດໄດ້ແຕ່ຢ່າງດຽວຕອນນີ້ນະ ວົນວຽນໄປມາເທົ່ານັ້ນ ມັນໂດດຄຸມເຮົາບໍ່ໄດ້. ຖ້າພີ່ນ້ອງເບິ່ງເລື່ອງສາລະຄະດີໂຕສິງໂຕເນາະ ມັນຈະວົນວຽນລະລາ ມັນຈະໂດດຄຸມ ໂດດກັດ ໂດດກິນໂລດເນາະ. ມານຊາຕານມັນຈະເປັນຢ່າງນັ້ນເວລາທີ່ມັນມີອຳນາດແຫຼະ ແຕ່ວ່າອຳນາດຂອງມັນຖືກປົດແລ້ວ ຕ່າງແຕ່ມັນຍັງບໍ່ທັນຕາຍເທື່ອເນາະ. ໃນວັນສຸດທ້າຍ ພະເຢຊູຄຣິດເຈົ້າ ພະຄຳພະນິມິດກ່າວໄວ້ ຈະຈັບມັນຖິ້ມລົງໄປໃນບຶງໄຟນະລົກ ແຕ່ວ່າຕອນນີ້ມັນຢູ່ໃສ? ວົນວຽນໄປມາເນາະ ໂດຍບໍ່ມີອຳນາດ. ຖ້າເຮົາບໍ່ເປີດໂອກາດໃຫ້ມັນເນາະ ບໍ່ເປີດໂອກາດໃຫ້ມັນແຜດສຽງ ມັນສົ່ງແຕ່ສຽງໄດ້ພີ່ນ້ອງ ແຂ້ວມັນບໍ່ມີແລ້ວ ເປັນໂຕສິງແຂ້ວວ່ອງເນາະ ຕອນນີ້ໄດ້ແຜດແຕ່ສຽງເທົ່ານັ້ນ ແຜດແຕ່ສຽງເທົ່ານັ້ນ ເລັບກໍບໍ່ມີເນາະ. ຈິນຕະນາການເບິ່ງເນາະ ສິງແຂ້ວວ່ອງ ບໍ່ມີເລັບ ວົນວຽນໄປມາ ແຜດແຕ່ສຽງ. ແລະ ຜູ້ໃດທີ່ຟັງສຽງຂອງມັນ ຟັງສຽງຂອງມານ ຫຼົງເຊື່ອໃນມັນ ມັນກໍຈະຄຸມເອົາຄົນນັ້ນພີ່ນ້ອງ ມັນຈະເຂົ້າສິງຄົນນັ້ນ. ບໍ່ແມ່ນເຂົ້າສິງຄືຜີດອກ ຜີເຂົ້າສິງເນາະ ຄຣິສຕຽນເນາະ ບໍ່ແມ່ນແນວນັ້ນ. ຄືເຮົາເຫັນຢູ່ໃນຮູບເງົາທີ່ມັນຂີ້ຕົວະກັນ ຜີເຂົ້າສິງແລ້ວກາຍເປັນອັນນ່າ ສັດປະຫຼາດ ຫຼືວ່າເປັນແບບຜີບ້າໄປເນາະ ໜ້ອຍສຸດແບບນັ້ນນະ. ສຳລັບຄຣິສຕຽນມັນຈະເຂົ້າສິງແບບໃດ? ເຂົ້າສ້າງຜົນກະທົບ ສ້າງອິດທິພົນເຂົ້າມາສູ່ໃນຈິດໃຈແນວຄິດ ໃຫ້ຄິດວ່າຄວາມຊົ່ວເປັນສິ່ງທີ່ດີ ໃຫ້ຄິດວ່າເປັນຄວາມຜິດບາບເປັນສິ່ງທີ່ຊອບທຳ ແລ້ວກໍຈະຫຼົງຜິດບາບ ແລ້ວກໍຕໍ່ສູ້ພະເຈົ້າ ແລ້ວກໍກາຍເປັນຜູ້ສອນປອມ ແລ້ວກໍປະຖິ້ມຄວາມເຊື່ອແບບນັ້ນ. ມັນເຮັດແນວນັ້ນ ມັນເຮັດກັບຜູ້ໃດ? ເຮັດກັບເປໂຕ ໃຫ້ປະຕິເສດພະເຢຊູຄຣິດເຈົ້າເຖິງສາມຄັ້ງ ເຮັດກັບຢູດາ ໃຫ້ຂາຍພະເຢຊູຄຣິດເຈົ້າ. ມັນຈະເຮັດແບບນັ້ນກັບຜູ້ທີ່ເຊື່ອເນາະ ມັນວົນວຽນໄປມາແບບນັ້ນແຫຼະ. ເຮົາຢ່າເປີດໂອກາດໃຫ້ມານເນາະ ບໍ່ເປີດໂອກາດໃຫ້ມັນເຂົ້າມາສູ່ຊີວິດຂອງເຮົາ. ເຮົາຕ້ອງຮູ້ວ່າເຮົາເປັນຜູ້ໃດ ໃນຖານະທີ່ເຮົາເປັນລູກຂອງພະເຈົ້າເນາະ ເຮົາເປັນລູກຂອງພະເຈົ້າ ເຮົາຕ້ອງເຊື່ອວ່າແມ່ນພະຜູ້ເປັນເຈົ້າທີ່ວ່າກຳນົດຊີວິດເຮົາ ບໍ່ແມ່ນສະພາບແວດລ້ອມຢູ່ໃນໂລກນີ້ ບໍ່ແມ່ນມານຊາຕານ ບໍ່ແມ່ນບຸກຄົນທີ່ວ່າກຳນົດຊີວິດເຮົາ ແຕ່ແມ່ນພະເຈົ້າກຳນົດຊີວິດຂອງເຮົາ. ມານຊາຕານມັນຈະເປົ່າສຽງທີ່ບໍ່ດີເຂົ້າມາເນາະ ເພື່ອໃຫ້ເຮົານີ້ປະຖິ້ມຄວາມເຊື່ອ. ບາງທີເຮົາເປັນຄົນສະຫຼາດ ແຕ່ມັນຈະບອກວ່າເຈົ້ານີ້ບໍ່ສະຫຼາດດອກ ເຈົ້າສະຫຼາດໜ້ອຍ. ເຮົາອາດຈະເປັນຄົນເກັ່ງ ແຕ່ມັນບອກວ່າເຈົ້າບໍ່ເກັ່ງດອກ ເຈົ້າບໍ່ດີພໍເນາະ. ແຕ່ວ່າຢູ່ໃນພະຄຳຂອງພະເຈົ້າ ເຮົາຕ້ອງເຊື່ອໃນສິ່ງທີ່ພະເຈົ້າເວົ້າເນາະ. ພະເຈົ້າເວົ້າແນວໃດຢູ່ໃນພະຄຳຂອງພະອົງ? ພະເຈົ້າບອກວ່າເຮົານີ້ໄດ້ຮັບຄວາມຮັກເນາະ ເຮົາໄດ້ຮັບຄວາມຮັກ 1 ໂຢຮັນບົດ 3 ຂໍ້ 1 ເຮົານີ້ເປັນຜູ້ຖືກເລືອກ. ເອເຟໂຊບົດ 1 ຂໍ້ 4 ເຮົານີ້ໄດ້ຮັບການອະໄພໂທດບາບແລ້ວ. ໂຄໂລຊາຍບົດທີ 1 ຂໍ້ທີ 14 ເຮົານີ້ເປັນລູກຂອງພະເຈົ້າ ບໍ່ແມ່ນລູກຂອງມານ ແຕ່ເປັນລູກຂອງພະເຈົ້າ. ໂຢຮັນບົດ 1 ຂໍ້ 12 ເຮົານີ້ເປັນຜູ້ທີ່ຖືກຊົງສ້າງຂຶ້ນໃໝ່. 2 ໂກລິນໂທບົດ 5 ຂໍ້ 17 ເຮົານີ້ມີອິດສະຫຼະແລ້ວ ບໍ່ມີສິ່ງໃດທີ່ມາຈຳຈອງພວກເຮົາອີກແລ້ວ. ກາລາເຕຍບົດ 5 ຂໍ້ທີ 1 ເນາະ. ສິ່ງເຫຼົ່ານີ້ແມ່ນສິ່ງທີ່ພະເຢຊູເຈົ້າກຳລັງເວົ້າກັບເຮົາເນາະ. ເຊິ່ງກົງກັນຂ້າມກັບມານ ມັນທີ່ຈະເປົ່າສຽງທີ່ບໍ່ດີມາໃຫ້ແກ່ພວກເຮົາ. ອັນນີ້ບໍ່ແມ່ນເນາະ ພະຄຳຂອງພະເຈົ້ານີ້ບໍ່ແມ່ນການເວົ້າເພື່ອສ້າງແຮງບັນດານໃຈ ບໍ່ແມ່ນການເວົ້າໃຫ້ມີກຳລັງໃຈ ແຕ່ມັນເປັນຄວາມຈິງພີ່ນ້ອງ. ຢູ່ຕ່າງປະເທດມັນຈະມີໂປຣແກຣມໜຶ່ງເນາະ ມີອັນແບບເວີກຊັອບທີ່ວ່າຄົນສາມາດຈ່າຍເງິນຫຼາຍພັນໂດລາເນາະ ເພື່ອຈະໄປເນາະ ເພື່ອຈະໄປນັ່ງຟັງເຂົາເວົ້າວ່າ ເຈົ້ານີ້ ເຈົ້າດີ ເຈົ້າວິເສດ ເຈົ້ານີ້ເປັນຄົນທີ່ວ່າເກັ່ງ ເວົ້າເພື່ອສ້າງແຮງບັນດານໃຈນະເນາະ ເປັນໄລຟ໌ໂຄຊເນາະ ພາສາອັງກິດ ເພື່ອເວົ້າເພື່ອສ້າງແຮງບັນດານໃຈ ເວົ້າແລ້ວໃຫ້ຕົວເອງຮູ້ສຶກດີ ໄປຫຼາຍຊົ່ວໂມງ ໄປນັ່ງຟັງ ກະຈາຍເງິນຫຼາຍພັນໂດລາ ເມື່ອຮູ້ສຶກດີແລ້ວ ໂອ້ ຮູ້ສຶກດີອາທິດໜຶ່ງສອງອາທິດ ກັບມາເປັນຄືເກົ່າພີ່ນ້ອງ. ຊີວິດກໍບໍ່ໄດ້ຮັບການປ່ຽນແປງ ເສຍເງິນໃຫ້ເຂົາລ້າໆເນາະ ໄປນັ່ງຟັງເຂົາເວົ້າເນາະ ເວົ້າຫຍັງ ເວົ້າໃຫ້ເຮົາຮູ້ສຶກດີນະ. ຢູ່ລາວນີ້ກໍບໍ່ຮູ້ວ່າມີແລ້ວບໍ່ເນາະ ຄືວ່າຍິນວ່າເລີ່ມມີລະເນາະ ແຕ່ວ່າແນ່ນອນລະ ຢູ່ລາວນີ້ຈະເວົ້າໃຫ້ເຮົາຮູ້ສຶກດີ ຈະເວົ້າໃຫ້ເຮົາຮູ້ສຶກລວຍເນາະ ຈ່າຍເງິນເພື່ອໄປຟັງເຂົາເວົ້າວ່າ ເຈົ້າເຮັດອັນນີ້ເຈົ້າຊິລວຍ ເຈົ້ານີ້ເຮັດອັນນັ້ນເຈົ້າຊິລວຍເນາະ. ສ່ວນຫຼາຍຢູ່ລາວມັນຈະເປັນຄອສ ເປັນລັກສະນະນີ້ ແລ້ວກໍເຮົາກໍຕັ້ງຈ່າຍເງິນໄປຟັງເຂົາເວົ້າວ່າເຮົາຊິລວຍນະ. ແຕ່ໃນຄວາມເປັນຈິງເປັນແນວນັ້ນແທ້ບໍ່ເນາະ? ວິຖີທາງຂອງໂລກນີ້ຢາກຈະເປັນແນວນັ້ນເນາະ ຢາກຈະເປັນແນວນັ້ນ ແຕ່ມັນເປັນແນວນັ້ນ ເພາະວ່າອັນນີ້ເປັນພຽງແຕ່ຄຳເວົ້ານະ ທີ່ບໍ່ເປັນຈິງ. ມັນບໍ່ແນ່ນອນ ສິ່ງຂອງຢູ່ໃນໂລກນີ້. ແຕ່ວ່າສິ່ງທີ່ພະເຢຊູຄຣິດເຈົ້າເວົ້າຫັ້ນນະ ພີ່ນ້ອງ ເປັນຈິງທຸກຢ່າງເນາະ ເປັນຈິງທຸກຢ່າງ ສຳເລັດທຸກຢ່າງ. ຖ້າເຮົາບໍ່ໄດ້ຮັບຕອນນີ້ ພະຜູ້ເປັນເຈົ້າກໍຈະປະທານໃຫ້ແກ່ເຮົາ ເມື່ອເຖິງເວລາເນາະ ເມື່ອເຖິງເວລາ. ເພາະວ່າຫຍັງ? ເພາະວ່າເຮົາເປັນລູກຂອງພະຜູ້ເປັນເຈົ້າ ຜູ້ທີ່ວ່າພະເຢຊູຄຣິດເຈົ້າໄດ້ຊົງເລືອກໃຫ້ ເລືອກໄວ້ແລ້ວເນາະ ເລືອກໄວ້ແລ້ວ ເລືອກໄວ້ແລ້ວ. ເພື່ອຫຍັງ? ເພື່ອປະກອບການດີເນາະ. ເພື່ອຫຍັງ? ເພື່ອເຮົາຈະບໍ່ໄດ້ຮັບການລົງໂທດອີກຕໍ່ໄປເນາະ ບໍ່ໄດ້ຮັບການລົງໂທດອີກຕໍ່ໄປ. ໂຮມບົດ 8 ຂໍ້ທີ 1 ການລົງໂທດຈະບໍ່ມີແກ່ຄົນທັງຫຼາຍທີ່ຢູ່ໃນພະເຢຊູຄຣິດເຈົ້າເນາະ ຢູ່ໃນພະເຢຊູຄຣິດເຈົ້າ. ອັນໃດທີ່ພະສັນຍາຂອງພະເຈົ້າຢູ່ໃນພະເຢຊູຄຣິດເຈົ້າຫັ້ນນະ ເປັນຈິງສະເໝີ ເປັນຈິງທັງນັ້ນ ເປັນຈິງຕະຫຼອດເວລາ. ພີ່ນ້ອງເບິ່ງຢູ່ໃນພະຄຳພີເດີມຈົນຮອດພະຄຳພີໃໝ່ເນາະ ທຸກຄົນທີ່ພາວະນາອະທິຖານໄດ້ຮັບຄຳຕອບ ຕ່າງແຕ່ວ່າຈະໄດ້ຮັບເວລານີ້ ຫຼື ໄດ້ຮັບເມື່ອເວລາທີ່ເໝາະສົມແລ້ວ. ດານີເອນອະທິຖານຈັກວັນຈຶ່ງໄດ້ຮັບຄຳຕອບ? 21 ວັນເນາະ. ອາບຣາຮາມອະທິຖານຈັກວັນຈຶ່ງໄດ້ຮັບຄຳຕອບ? ອາຍຸ 100 ປີແລ້ວ ຈຶ່ງໄດ້ຮັບຄຳຕອບເນາະ ຈຶ່ງໄດ້ຮັບຄຳຕອບ. ຕາມສາຍຕາຂອງມະນຸດ ຕາມມາດຕະຖານຂອງມະນຸດນີ້ ມັນເປັນໄປບໍ່ໄດ້ແລ້ວເນາະ. ເມຍກໍເປັນໝັນ ຫຼືວ່າເມຍກໍເຖົ້າແກ່ຊະລາແລ້ວ ຕົວເອງກໍເກືອບ 100 ປີແລ້ວ ເຮັດແນວໃດຊິມີລູກໄດ້ເນາະ? ໃນໂລກມັນເກີນເຫດຜົນຂອງມະນຸດ ເກີນວິທະຍາສາດທີ່ຈະເຮັດໄດ້ ເກີນກຳລັງຂອງມະນຸດ ເກີນຄວາມເປັນຈິງວ່າຊັ້ນໄປເນາະ. ແຕ່ສຳລັບຄຣິສຕຽນແລ້ວແມ່ນຫຍັງ? ເຊື່ອ ຄວາມເຊື່ອນີ້ແມ່ນສິ່ງທີ່ເຮົາຫວັງໄວ້ ເປັນຄວາມຕາຍໃຈໃນສິ່ງທີ່ຍັງບໍ່ທັນເຫັນກັບຕາເນາະ. ມັນຈະເປັນຈິງເມື່ອເຖິງເວລາ. ສຸດທ້າຍອາບຣາຮາມກໍໄດ້ຮັບຄຳຕອບ ພີ່ນ້ອງ ເປັນຈິງ ເປັນຈິງ ເມື່ອເຖິງເວລາ. ເວລາຂອງພະຜູ້ເປັນເຈົ້າໃຫ້ແກ່ເຮົານີ້ແຕກຕ່າງກັນ ແຕ່ເຮົາຈະຮັບແນ່ນອນເມື່ອທຸກຢ່າງທີ່ເຮົາອະທິຖານຂໍນັ້ນ ຖືກຕ້ອງຕາມນ້ຳພະໄທພະເຈົ້າ ແລະ ເຮົາເຊື່ອວ່າໄດ້ຮັບແລ້ວ. ດັ່ງນັ້ນ ໃນຂະນະທີ່ວ່າເຮົາເປັນຄຣິສຕຽນ ເຮົາດຳລົງຊີວິດຢູ່ໃນໂລກນີ້ເນາະ ມານ ແນ່ນອນລະ ມານມັນຈະມາກວນເຮົາ ເຮັດໃຫ້ຄວາມເຊື່ອເຮົາບາງເທື່ອກໍເຂັ້ມແຂງຂຶ້ນ ບາງເທື່ອກໍຫຼຸດລົງເນາະ ຫຼຸດລົງ. ເປັນຍ້ອນຫຍັງ? ເປັນຍ້ອນຊີວິດຂອງຄຣິສຕຽນນີ້ຈະບໍ່ຢຸດໃນການພັດທະນາຄວາມເຊື່ອ ໃນການເຂົ້າໃກ້ສະໜິດກັບພະຜູ້ເປັນເຈົ້າ ໃນການທີ່ຈະນະມັດສະການພະຜູ້ເປັນເຈົ້າ. ເພາະວ່າຮ່າງກາຍເຮົາຍັງຢູ່ໃນໂລກນີ້ເນາະ ຍັງເປັນມະນຸດຢູ່ ບາງເທື່ອມານມັນກໍລໍ້ເຮົາເຮັດແນວຫຼົງເຮັດບາບກໍມີ. ໃນພະຄຳໂຮມບົດທີ 7 ຂໍ້ 19 ເຖິງ 21 ເຮົາບໍ່ໄດ້ເຮັດການດີທີ່ເຮົາຢາກເຮັດ ແຕ່ເຮົາຊ້ຳພັດເຮັດການຊົ່ວທີ່ເຮົາບໍ່ຢາກເຮັດ. ໃຈນີ້ເຮັດດີຢູ່ເນາະ ແຕ່ຮ່າງກາຍນີ້ພາໄປຊົ່ວແບບນີ້ນະ ຫຼືຮ່າງກາຍເຮັດດີຢູ່ ແຕ່ໃຈພັດເຮັດຊົ່ວແບບນີ້ນະ ກໍມີເນາະ ມີ. ເພາະວ່າເຮົາຢູ່ໃນໂລກນີ້ເນາະ ມັນມີຄວາມມືດ ແລະ ຄວາມສະຫວ່າງ ມີເທວະດາຂອງພະຜູ້ເປັນເຈົ້າ ແລ້ວກໍມີລູກຫຼານຂອງມານຊາຕານ ຢູ່ໃນໂລກນີ້ນະ ມີຄວາມຊອບທຳກັບຄວາມອະທຳຢູ່ຮ່ວມກັນ. ແນ່ນອນລະ ມັນຈະຕ້ອງມີການຕໍ່ສູ້ກັນ. ຖ້າເຮົາເຮັດສິ່ງທີ່ເຮົາບໍ່ຢາກເຮັດ ກໍບໍ່ແມ່ນຕົວເຮົາເອງເປັນຜູ້ເຮັດ, ແຕ່ແມ່ນຄວາມຜິດບາບທີ່ຢູ່ໃນຕົວເຮົາເປັນຜູ້ເຮັດ. ດຽວນີ້ມັນເປັນຄຳເວົ້າໃໝ່ເນາະ ຢູ່ໃນໂລກໂຊຊຽວ ຫຼືວ່າຢູ່ໃນໂລກອິນເຕີເນັດ ຍາມຕົວເອງໄປເຮັດຊົ່ວ ຕົວໄປເຮັດບາບ ແລ້ວໄປໂທດມານ ດຽວນີ້ນະ ບໍ່ຮູ້ວ່າຜີມານຊາຕານໂຕໃດເຂົ້າສິງເນາະ ຍາມຫຼົງໄປເຮັດບໍ່ດີນະ ຢູ່ໃນຂ່າວ ຢູ່ໃນຫຍັງ ໂທດແຕ່ມານ. ສັດຕູຂອງຄຣິສຕຽນນີ້ມີຢູ່ສາມຢ່າງເດີພີ່ນ້ອງ. ໜຶ່ງນີ້ແມ່ນມານຊາຕານ ຜີປີສາດ ວິນຍານຊົ່ວ ແນ່ນອນຢູ່ລະ ມັນຢູ່ໃນໂລກນີ້. ສອງນີ້ມັນແມ່ນສະພາບແວດລ້ອມຢູ່ໃນໂລກນີ້ ສະພາບແວດລ້ອມທີ່ເປັນບາບ ທີ່ມານຈະມາດຶງດູດເນາະ ມາເຮັດເຮົາ ຫຼໍ່ລວງເຮົາໃຫ້ຫຼົງ ໃຫ້ເຮັດບາບ. ສາມນີ້ແມ່ນໂຕເຮົາເອງ ທີ່ຈະຕອບສະໜອງຕໍ່ສິ່ງນັ້ນ. ໃນພະຄຳໂຮມບົດທີ 7 ຂໍ້ 19 ເຖິງ 21 ນີ້ ກຳລັງກ່າວເຖິງໂຕເອງນີ້ນະເນາະ ໂຕເຮົາເອງທີ່ຈະຕອບສະໜອງ. ຖ້າວ່າເຮົາມີໝັ້ນຄົງຢູ່ໃນຄວາມເຊື່ອໃນອົງພະເຢຊູເຈົ້າ ພະຄຸນນຳການປ່ຽນແປງໃນຊີວິດເຮົາ ປ່ຽນແປງໃໝ່ແລ້ວ ເຮົາຈະບໍ່ເຮັດບາບຕາມເຄີຍເນາະ ເຮົາຈະບໍ່ເຮັດບາບຕາມເຄີຍ. ເຖິງວ່າມານຊາຕານມັນຢູ່ໃນໂລກນີ້ ວົນວຽນໄປມາ ມັນເອົາໃຈສິ່ງຂອງຢູ່ໃນໂລກນີ້ມາຫຼໍ່ລວງເຮົາກໍຕາມ, ເຮົາກໍຈະບໍ່ຫຼົງ, ເຮົາກໍຈະບໍ່ລົ້ມລົງເນາະ. ເອວາລົ້ມລົງຍ້ອນຫຍັງ? ຍ້ອນລາວຕອບສະໜອງຕາມຕັນຫາຂອງລາວເນາະ ເອວາ ຢູ່ໃນພັນທະສັນຍາເດີມຫັ້ນນະ. ມານກໍຢູ່ໃນສວນເອເດນນັ້ນແຫຼະ ມັນເອົາສິ່ງຂອງຢູ່ໃນສວນເອເດນນັ້ນ ຄືສິ່ງຂອງຢູ່ໃນໂລກນີ້ ໝາກໄມ້ຢູ່ໃນໂລກນີ້ມາຫຼອກ. ເມື່ອເຫັນແລ້ວກໍຄິດວ່າ ໂອ້ ຕົວເອງກິນແລ້ວກໍຊິເປັນພະເຈົ້າເນາະ ມີສະຕິປັນຍາ ຮູ້ແຈ້ງເຫັນຈິງ ກໍຢາກກິນ ກິນບັດນັ້ນນະ ລົງເຮັດບາບແລ້ວຕອບສະໜອງ. ຖ້າລົງເຮັດບາບຕ້ອງຄືພະເຢຊູຄຣິດເຈົ້າເນາະ ຖືສິນ 40 ວັນ 40 ຄືນ ມານກໍວົນວຽນຢູ່ທີ່ນັ້ນແຫຼະ ເອົາສິ່ງຂອງຢູ່ໃນໂລກນີ້ມາຫຼອກ ເອົາກ້ອນຫີນວ່າ ຖ້າວ່າເຈົ້າເປັນລູກຂອງພະເຈົ້າ ເຈົ້າເຮັດກ້ອນຫີນໃຫ້ເປັນເຂົ້າຈີ່ນີ້. ຖ້າພະເຢຊູເຈົ້າຫິວແຮງ ພະເຢຊູເຈົ້າເຮັດໄດ້ບໍ່ ກ້ອນຫີນໃຫ້ເປັນເຂົ້າຈີ່? ແນ່ນອນ ແມ້ແຕ່ເຮັດໃຫ້ຄົນຕາຍເປັນຄືນມາກໍໄດ້ ເຮັດໃຫ້ກ້ອນຫີນເປັນເຂົ້າຈີ່ກໍໄດ້ ແຕ່ພະເຢຊູເຈົ້າບໍ່ເຮັດ. ຖ້າເຮັດແນວນັ້ນ ໝາຍຄວາມວ່າຟັງຄວາມມານເນາະ ຟັງຄວາມມານ ຟັງຄວາມມານຊາຕານ. ແມ່ນວ່າຢູ່ໃນອ້ອມຮອບດ້ວຍສິ່ງທີ່ບໍ່ດີເນາະ ແຕ່ກໍມີຄວາມເຊື່ອ ໝັ້ນຄົງຢູ່ໃນຄວາມເຊື່ອ ເຮົາກໍຈະລອດພົ້ນໄດ້ເນາະ ເຮົາຈະລອດພົ້ນໄດ້. ອັນນີ້ແມ່ນການດຳລົງຊີວິດທີ່ຈະຕ້ອງໄດ້ຮັບການປ່ຽນແປງເນາະ ສຳລັບຄຣິສຕຽນ. ບໍ່ພຽງແຕ່ເຮົາຢູ່ໃນອົງພະເຢຊູຄຣິດເຈົ້າເທົ່ານັ້ນ ແຕ່ພະເຢຊູຄຣິດເຈົ້າຕ້ອງຢູ່ໃນເຮົາພ້ອມ ຢູ່ໃນເຮົາພ້ອມ. ກາລາເຕຍບົດ 2 ຂໍ້ 20 ເຮົາຈຶ່ງບໍ່ມີຊີວິດຢູ່ ແຕ່ແມ່ນພະຄຣິດຜູ້ຊົງມີຊີວິດຢູ່ໃນເຮົາ. ຊີວິດທີ່ເຮົາມີໃນຮ່າງກາຍເວລານີ້ ເຮົາມີຢູ່ໂດຍຄວາມເຊື່ອໃນພະບຸດຂອງພະເຈົ້າ ຜູ້ທີ່ໄດ້ຮັກເຮົາ ແລະ ໄດ້ສະຫຼະຊີວິດເພື່ອເຮົາ. ຖ້າວ່າເຮົາຢູ່ໃນພະເຢຊູຄຣິດເຈົ້າຢ່າງດຽວນະພີ່ນ້ອງ ແລະ ໃຫ້ພະເຢຊູຄຣິດເຈົ້າຢູ່ນອກເນາະ ຢາກຈະໄດ້ຮັບແຕ່ພະພອນ ຢາກຈະໄດ້ຮັບແຕ່ສິ່ງທີ່ດີໆ ແຕ່ບໍ່ຢາກເອົາພະເຢຊູຄຣິດເຈົ້າ. ມີຫຼາຍຄຣິສຕຽນແບບນັ້ນເນາະ ສຸດທ້າຍກໍຈະບໍ່ລອດພົ້ນເນາະ ສຸດທ້າຍກໍຈະບໍ່ລອດພົ້ນ ສຸດທ້າຍກໍຈະບໍ່ລອດພົ້ນ. ເຮົາຕ້ອງມີພະເຢຊູເຈົ້າຢູ່ໃນຊີວິດເຊັ່ນດຽວກັນ ຢູ່ໃນຊີວິດ ເຮົາຢູ່ໃນພະເຢຊູເຈົ້າ ແລະ ພະເຢຊູເຈົ້າຕ້ອງຢູ່ໃນເຮົາພ້ອມເນາະ ສອງຢ່າງຕ້ອງມີສ່ວນຮ່ວມນຳກັນ. ດັ່ງພະຄຳພະນິມິດ ບົດ 3 ຂໍ້ທີ 21 ເບິ່ງແມ້ ເຮົາຢືນເຄາະຢູ່ທີ່ປະຕູ ໝາຍເຖິງພະເຢຊູເຈົ້າກຳລັງຢືນເຄາະຢູ່ທີ່ປະຕູ. ປະຕູຫຍັງ? ປະຕູໃຈ ຢາກຈະເຂົ້າມາໃນຊີວິດຂອງເຮົາ. ຖ້າຜູ້ໃດໄດ້ຍິນສຽງຂອງເຮົາ ແລະ ໄຂປະຕູ ອັນນີ້ກຳລັງກ່າວເຖິງຄຣິສຕຽນຜູ້ທີ່ເຊື່ອເດ້ເນາະ ຄຣິສຕຽນຜູ້ທີ່ເຊື່ອ ບໍ່ໄດ້ກ່າວເຖິງຊາວໂລກທີ່ຍັງບໍ່ໄດ້ເຊື່ອພະເຢຊູຄຣິດເຈົ້າເດ້. ຢືນເຄາະຢູ່ທີ່ປະຕູນີ້ ໝາຍຄວາມວ່າຄົນທີ່ເຊື່ອແລ້ວ ແຕ່ເອົາພະເຢຊູຄຣິດເຈົ້າຢູ່ຂ້າງນອກຊີວິດແບບນີ້ນະ ແຕ່ເອົາສິ່ງທີ່ບໍ່ດີເຂົ້າມາແທນພະເຢຊູຄຣິດເຈົ້າ. ອາດຈະເຊື່ອຢູ່ເນາະ ແຕ່ບໍ່ເຊື່ອຫຼາຍແບບນີ້ນະ. ພະເຢຊູເຈົ້າຢູ່ນອກ ເຮົາຈະເຂົ້າໄປຫາຜູ້ນັ້ນ ແລະ ຮ່ວມຮັບປະທານອາຫານກັບຜູ້ນັ້ນ ແລະ ຜູ້ນັ້ນກໍຈະຮ່ວມຮັບປະທານອາຫານກັບເຮົາ. ຜູ້ທີ່ໄຊຊະນະ ເຮົາຈະໃຫ້ຜູ້ນັ້ນໄດ້ນັ່ງກັບເຮົາເທິງບັນລັງຂອງເຮົາ ເໝືອນກັບເຮົາທີ່ມີໄຊຊະນະແລ້ວ ແລະ ໄດ້ນັ່ງກັບພະບິດາເຈົ້າຂອງເຮົາເທິງພະລາຊະບັນລັງຂອງພະອົງ. ອັນນີ້ແມ່ນພະເຢຊູເຈົ້າຢືນເຄາະຢູ່ທີ່ປະຕູ. ປະຕູນີ້ແມ່ນອັນໃດເນາະ? ໝາຍເຖິງສິ່ງທີ່ກີດຂວາງ, ສິ່ງທີ່ມາປິດກັ້ນ, ສິ່ງທີ່ເຮັດໃຫ້ເຮົານີ້ບໍ່ສົນໃຈພະເຢຊູຄຣິດເຈົ້າ ພີ່ນ້ອງ. ສິ່ງທີ່ມາກີດຂວາງ, ສິ່ງມາປິດກັ້ນ. ເມື່ອມີສິ່ງເຫຼົ່ານີ້ປິດກັ້ນ, ພະເຢຊູຄຣິດເຈົ້າກໍລໍຖ້າເຄາະຢູ່ທີ່ປະຕູນັ້ນ. ພະເຢຊູຄຣິດເຈົ້າລໍຖ້າໃຫ້ເຮົາເຊື້ອເຊີນເຂົ້າໄປ ເຂົ້າໄປໃນຊີວິດ ເຂົ້າໄປໃນຊີວິດ. ການທີ່ຈະມີພະເຢຊູເຈົ້າຢູ່ໃນຊີວິດໄດ້ ເຮົາຕ້ອງເຊື້ອເຊີນພະອົງ, ຍອມຮັບໃຫ້ພະອົງເຂົ້າມາເນາະ. ວ່າຢູ່ດີໆພະອົງຢາກຈະເຂົ້າມາໄດ້ ແບບເປັນແຂກບໍ່ໄດ້ຮັບເຊີນນີ້ ບໍ່ແມ່ນແນວນັ້ນ ບໍ່ແມ່ນແນວນັ້ນ. ເຮົາຕ້ອງເຊີນພະອົງເຂົ້າມາຢູ່ໃນຊີວິດ ແລ້ວພະອົງກໍເຄາະຢູ່ທີ່ປະຕູນັ້ນເນາະ. ເຄາະຢູ່ທີ່ປະຕູໝາຍເຖິງຫຍັງ? ແມ່ນໝາຍເຖິງພະຄຸນທີ່ໝັ້ນຄົງເນາະ, ໝາຍເຖິງພະຄຸນທີ່ບໍ່ປ່ຽນແປງຈັກເທື່ອ. ພະເຢຊູຄຣິດເຈົ້ານີ້ຕົວະບໍ່ເປັນ, ພະສັນຍາຂອງພະອົງບໍ່ເຄີຍປ່ຽນແປງຈັກເທື່ອ, ເພາະວ່າພະອົງຮັກເຮົາກໍຮັກຕະຫຼອດໄປເນາະ, ຮັກຕະຫຼອດໄປ. ອັນສິ່ງທີ່ບໍ່ດີຢູ່ໃນໂລກນີ້ນະ ກຳລັງເກີດຂຶ້ນ ບໍ່ແມ່ນມາຈາກພະເຈົ້າເດີເນາະ, ມາຈາກມານຊາຕານ, ຜີປີສາດ, ວິນຍານຊົ່ວ, ມາຈາກສິ່ງທີ່ບໍ່ດີ, ມາຈາກການສາບແຊ່ງຢູ່ໃນໂລກນີ້ນະ, ສິ່ງທີ່ວ່າມັນເກີດຂຶ້ນນະ. ເພາະວ່າສິ່ງທີ່ມາຈາກພະເຈົ້າຈະດີທັງນັ້ນເນາະ. ບາງເທື່ອເຮົາກໍຫຼົງຄິດໄປວ່າ ຂໍໂທດພະເຈົ້າ ເປັນຫຍັງສິ່ງເຫຼົ່ານີ້ຈຶ່ງເກີດຂຶ້ນ, ເປັນຫຍັງສິ່ງເຫຼົ່ານັ້ນຈຶ່ງເກີດຂຶ້ນ. ມັນບໍ່ແມ່ນມາຈາກພະເຈົ້າ ພີ່ນ້ອງ, ແຕ່ມາຈາກມານຊາຕານ, ຜີປີສາດ, ວິນຍານຊົ່ວ. ແຕ່ໃນທ່າມກາງສິ່ງບໍ່ດີນີ້ ຖ້າມີພະຄຸນຂອງພະເຈົ້າຢູ່ໃນທີ່ນັ້ນ ມັນຈະກາຍເປັນສິ່ງທີ່ດີເກີດຂຶ້ນເນາະ, ກາຍເປັນສິ່ງທີ່ດີເກີດຂຶ້ນ. ຕົວຢ່າງໂຢເຊັບນະ, ໂຢເຊັບຖືກຈັບເນາະ, ຈຳຈອງ, ຂາຍໄປເປັນຂ້າທາດໂດຍອ້າຍຂອງຕົນເອງ, ໄປເປັນຂ້າທາດຢູ່ເອຢິບ, ກໍຍັງຖືກກ່າວຫາອີກໃນສິ່ງທີ່ວ່າຕົນເອງບໍ່ໄດ້ເຮັດ. ກໍຖືກຈຳຄຸກແບບນີ້. ສິ່ງເຫຼົ່ານີ້ບໍ່ແມ່ນພະເຈົ້າເຮັດໃດເນາະ, ບໍ່ແມ່ນພະເຈົ້າເຮັດ, ແຕ່ແມ່ນມາຊາຕານເນາະ. ສິ່ງທີ່ພະເຈົ້າເຮັດນີ້ແມ່ນອັນໃດ? ເຮັດໃຫ້ລາວມີຄວາມອົດທົນ, ເຮັດໃຫ້ລາວມີຄວາມເຊື່ອ. ສຸດທ້າຍ ໃນສິ່ງທີ່ວ່າຫາຍະນະເກີດຂຶ້ນກັບລາວນະ, ມີພະຄຸນຂອງພະເຈົ້າຢູ່ໃນທີ່ນັ້ນ, ລາວໝັ້ນຄົງຢູ່ໃນຄວາມເຊື່ອເນາະ. ສຸດທ້າຍກາຍເປັນສິ່ງທີ່ດີເກີດຂຶ້ນ, ກາຍເປັນສິ່ງທີ່ດີທັງນັ້ນ. ພະອົງຊົງຮ່ວມກັບຄົນທັງຫຼາຍທີ່ຮັກພະອົງ ເພື່ອໃຫ້ເກີດຜົນດີໃນທຸກສິ່ງ ພີ່ນ້ອງ. ເກີດຜົນດີໃນທຸກສິ່ງນີ້ ລວມເຖິງສິ່ງທີ່ຮ້າຍໂພດ ຮ້າຍພ້ອມເນາະ. ສິ່ງທີ່ຮ້າຍນີ້ມັນຈະເກີດເປັນສິ່ງທີ່ດີໄດ້ ຖ້າມີພະເຢຊູຄຣິດເຈົ້າ, ຖ້າມີພະຄຸນຂອງພະເຈົ້າຢູ່ໃນທີ່ນັ້ນ. ສຸດທ້າຍໂຢເຊັບກາຍເປັນນາຍົກລັດຖະມົນຕີອີຢິບ, ຜູ້ປົກຄອງອີຢິບເນາະ, ນຳພາອ້າຍນ້ອງຂອງຕົນເອງ ກາຍເປັນອິດສະຣາເອນທີ່ວ່າອາໄສຢູ່ໃນອີຢິບນັ້ນເນາະ, ເກີດມາເປັນລ້ານໆຄົນຢູ່ທີ່ອີຢິບນັ້ນ. ອັນນີ້ແມ່ນສິ່ງທີ່ດີທີ່ວ່າພະເຢຊູເຈົ້າຈະປະທານໃຫ້ແກ່ພວກເຮົາ, ເຊິ່ງພະເຢຊູເຈົ້າຢືນເຄາະຢູ່ທີ່ປະຕູ, ຜູ້ໃດໄດ້ຍິນເນາະ, ເປີດປະຕູແລ້ວ ພະອົງຈະຮ່ວມຮັບປະທານ, ເຂົ້າໄປຮ່ວມຮັບປະທານອາຫານກັບຄົນນັ້ນ, ກໍຄືພະອົງນັ້ນຈະມາໃກ້ຊິດສະໜິດກັບເຮົາ ພີ່ນ້ອງ, ມີຄວາມສາມັກຄີທຳກັບຊີວິດຂອງເຮົາ. ເມື່ອເຮົາມີພະເຢຊູເຈົ້າແລ້ວ ເຮົາກໍເປັນຫຍັງ? ມີຊີວິດນິລັນດອນເນາະ, ໄດ້ຮັບພະພອນທີ່ພະອົງໄດ້ຊົງສັນຍາໄວ້. ດັ່ງນັ້ນ ການທີ່ພະເຢຊູເຈົ້າເຂົ້າມາໃນຊີວິດຂອງເຮົານີ້ ມັນຫຼາຍກວ່າການໄປໂບດໄປວິຫານ ພີ່ນ້ອງ, ແຕ່ແມ່ນການຮູ້ຈັກພະອົງເປັນການສ່ວນຕົວເລີຍເນາະ. ພະອົງນັ້ນກາຍເປັນອາຫານທິບແຫ່ງຊີວິດ ທີ່ເຮົາຮັບປະທານບໍ່ໝົດຈັກເທື່ອ, ບໍ່ໝົດຈັກເທື່ອ. ເປັນອາຫານທີ່ວ່ານິລັນດອນ, ແຕກຕ່າງຈາກໂລກນີ້ທີ່ມັນເປັນສິ່ງຂອງທີ່ວ່າຊົ່ວຄາວ, ຂອງບໍ່ແນ່ນອນ, ຂອງທີ່ວ່າບໍ່ໝັ້ນຄົງ ພີ່ນ້ອງ. ແລະ ສຸດທ້າຍເມື່ອເຮົາໝັ້ນຄົງແບບນີ້ແລ້ວ, ເຮົາຮັບພະເຢຊູຄຣິດເຈົ້າເຂົ້າມາໃນຊີວິດແລ້ວ, ເຮົາກໍມີໄຊຊະນະໃນພະອົງ. ເພາະພະອົງນັ້ນໄດ້ປົດວິນຍານຊົ່ວ, ວິນຍານຄອບຄອງ, ເວລາທີ່ພະອົງຖືກຂຶງໄວ້ທີ່ໄມ້ກາງແຂນ, ປົດອຳນາດພວກມັນແລ້ວເນາະ. ເຮົາກໍມີໄຊຊະນະກັບພະອົງເຊັ່ນດຽວກັນ ເມື່ອເຮົາມີພະເຢຊູເຈົ້າຢູ່ໃນຊີວິດ. ເມື່ອເຮົາມີໄຊຊະນະແລ້ວ, ເຮົາກໍໄດ້ຮັບບຳເໜັດລາງວັນຢູ່ທີ່ສະຫວັນທີ່ພະອົງປະທານໃຫ້ເນາະ. ໃນຂໍ້ທີ 21 ພະນິມິດບົດ 3 ຂໍ້ທີ 21 ນີ້, ຜູ້ທີ່ໄຊຊະນະ, ເຮົາຈະໃຫ້ຜູ້ນັ້ນນັ່ງກັບເຮົາເທິງບັນລັງຂອງເຮົາ. ເໝືອນກັບເຮົາທີ່ມີໄຊຊະນະແລ້ວ, ພະເຢຊູເຈົ້າມີໄຊຊະນະແລ້ວເດ້ພີ່ນ້ອງ. ດັ່ງນັ້ນ ຜູ້ໃດທີ່ມີພະເຢຊູເຈົ້າຢູ່ໃນຊີວິດນັ້ນ, ຜູ້ນັ້ນກໍມີໄຊຊະນະເຊັ່ນດຽວກັນ. ໄຊຊະນະຕັ້ງແຕ່ຕອນໃດ? ຕອນທີ່ວ່າພະເຢຊູເຈົ້າຫຼັ່ງເລືອດເທິງໄມ້ກາງແຂນ, ກຳຈັດຄວາມບາບ, ການສາບແຊ່ງ, ອຳນາດຂອງຜີປີສາດ ແລະ ຟື້ນຂຶ້ນມາໃນວັນທີສາມ. ໄຊຊະນະໃນຕອນນັ້ນເລີຍເນາະ. ເຮົາກໍມີໄຊຊະນະເຊັ່ນດຽວກັນ ຮ່ວມກັນກັບພະອົງ ເມື່ອເຮົາຮ່ວມກັບພະເຢຊູຄຣິດເຈົ້າແລ້ວ ພີ່ນ້ອງ, ເຮົາກໍມີໄຊຊະນະກັບພະອົງເຊັ່ນດຽວກັນ. ດັ່ງນັ້ນ ພະຄຸນຂອງພະເຈົ້ານີ້ ເມື່ອເຮົາຮັບແລ້ວ ຊີວິດເຮົາຈະໄດ້ຮັບການປ່ຽນແປງ, ຮັບການປ່ຽນແປງ, ຮັບການປ່ຽນແປງເລີຍ. ປ່ຽນແປງຈາກໜ້າມືເປັນຫຼັງມື, ປ່ຽນແປງຈາກຄົນເກົ່າກາຍເປັນຄົນໃໝ່, ປ່ຽນແປງຈາກຄົນເກົ່າກາຍເປັນຄົນໃໝ່, ຊຶ່ງແມ່ນພະເຢຊູຄຣິດເຈົ້າໃຫ້ເຮົາລ້າໆ ໂດຍທີ່ເຮົາບໍ່ຕ້ອງຊື້, ບໍ່ຕ້ອງເຮັດວຽກໜັກເພື່ອຈະຮັບເອົາ, ແຕ່ໄດ້ຮັບລ້າໆ. ຍ້ອນຫຍັງ? ຍ້ອນພະຄຸນຂອງເຈົ້າ, ຍ້ອນຄວາມຮັກຂອງພະອົງເນາະ, ຍ້ອນຄວາມຮັກຂອງພະອົງ ເຮົາສາມາດຮັບໄດ້ເລີຍໃນເວລານີ້, ໃນເວລານີ້, ຮັບຕອນໃດກໍໄດ້ ຕະຫຼອດເວລາ. ເພາະວ່າຫຍັງ? ເພາະພະເຢຊູເຈົ້າຢືນເຄາະຢູ່ທີ່ປະຕູ, ພ້ອມທີ່ຈະໃຫ້ເຮົາຢູ່ສະເໝີ, ຢູ່ສະເໝີ. ບໍ່ວ່າເຮົາຈະເປັນແບບໃດກໍຕາມເນາະ, ບາງເທື່ອເຮົາບໍ່ຕ້ອງການຄຳຕອບມັນດອກຢູ່ໃນໂລກນີ້ເນາະ, ບາງຫຼາຍຢ່າງເຮົາກໍສະແຫວງຫາສິ່ງຂອງຢູ່ໃນໂລກນີ້ຫຼາຍເກີນໄປ, ຢາກຈະຮູ້ໄດ້ຄຳຕອບທຸກຢ່າງຢູ່ໃນຊີວິດ, ຢາກຈະຮູ້ຄຳຕອບທຸກຢ່າງຢູ່ໃນຊີວິດ. ແຕ່ຖ້າເຮົາເບິ່ງໃນພະຄຳພີເດີມນີ້ເນາະ, ບັນພະບຸລຸດໃນຄວາມເຊື່ອ, ໂມເຊບໍ, ອັບຣາຮາມບໍ, ດາວິດບໍ, ຫຼາຍເທື່ອເຂົາບໍ່ຮູ້ຄຳຕອບເດ້ເນາະ, ແຕ່ເຂົາໝັ້ນຄົງຢູ່ໃນຄວາມເຊື່ອ, ເຂົາບໍ່ຮູ້ອະນາຄົດເຂົາຈະເປັນແນວໃດເດ້, ເຂົາບໍ່ຮູ້, ແຕ່ເຂົາຍັງດຳລົງຊີວິດຢູ່ໃນຄວາມເຊື່ອ, ມີພະຄຸນຂອງພະເຈົ້າ, ສຸດທ້າຍກາຍເປັນສິ່ງທີ່ດີເນາະ. ແມ່ນໃຫ້ພະເຈົ້າກຳນົດ, ບໍ່ຈຳເປັນຈະຕ້ອງມີຊີວິດທີ່ວ່າສົມບູນແບບທຸກຢ່າງ ຈຶ່ງຮັບເອົາພະຄຸນຂອງພະເຈົ້າ. ບໍ່ຈຳເປັນຈະຕ້ອງຮູ້ທຸກຢ່າງ, ຮູ້ຄຳຕອບທຸກຢ່າງ ສຳລັບສິ່ງທີ່ວ່າຢູ່ໃນໂລກນີ້ນະ, ແຕ່ພະເຈົ້າໄດ້ຈັດຕຽມສິ່ງທີ່ດີທີ່ສຸດໃຫ້ແກ່ເຮົາແລ້ວ, ພຽງແຕ່ໃຫ້ພວກເຮົານີ້ມາຢ່າງທີ່ເຮົາເປັນຢູ່, ຮັບເອົາພະຄຸນນັ້ນເຂົ້າມາໃນຊີວິດ, ເພາະວ່າພະເຢຊູເຈົ້າຢືນເຄາະຢູ່ທີ່ປະຕູ, ເອີ້ນຊື່ຂອງເຮົາ. ເມື່ອເຮົາເປີດປະຕູ, ພະອົງຈະເຂົ້າມາໃນ ໃນທີ່ນັ້ນ ຮ່ວມຮັບປະທານອາຫານກັບເຮົາ ແລະ ເຮົາຈະໄດ້ຮັບສິ່ງທີ່ພະອົງນັ້ນມີຢູ່ ແລະ ກໍສິ່ງທີ່ພະອົງປະທານໃຫ້ແກ່ພວກເຮົານັ້ນ ບໍ່ມີສິ່ງໃດທີ່ຈະສາມາດລັກເອົາໄປໄດ້, ແຕ່ມັນຈະດຳລົງຢູ່ນິລັນດອນ, ພຽງແຕ່ເຮົານັ້ນໃຫ້ພະອົງເຂົ້າມາເນາະ. ດັ່ງນັ້ນ ເຮົາຈະຮ່ວມໃຈກັນພາວະນາອະທິຖານ. ພະຜູ້ເປັນເຈົ້າຊົງຍິ່ງໃຫຍ່, ຂໍຂອບຄຸນພະເຈົ້າສຳລັບພະຄຸນອັນສັກສິດຂອງພະເຈົ້າ, ພະຄຸນອັນລ້ຳເລີດ, ອັນຍິ່ງໃຫຍ່, ພະຄຸນນິລັນດອນທີ່ອະໄພຄວາມຜິດບາບໃຫ້ແກ່ພວກລູກທັງຫຼາຍ, ພະຄຸນທີ່ມາຢຽວຢາພວກລູກໃນສິ່ງທີ່ພວກລູກບໍ່ສາມາດປິ່ນປົວໄດ້, ແຕ່ຍ້ອນພະຄຸນຂອງພະອົງ ພວກລູກຈຶ່ງຫາຍດີ. ພະຄຸນທີ່ມາປ່ຽນແປງຊີວິດຂອງລູກທັງຫຼາຍ, ຊຶ່ງພວກລູກບໍ່ສາມາດປ່ຽນແປງດ້ວຍຕົນເອງໄດ້, ແຕ່ຍ້ອນພະຄຸນຂອງພະອົງນັ້ນຈຶ່ງປ່ຽນແປງໃນຊີວິດ. ດັ່ງນັ້ນ ວັນນີ້ ຂໍພະວິນຍານບໍລິສຸດເຈົ້ານຳພາໃຫ້ພວກລູກໄດ້ເຂົ້າໃຈເຖິງພະຄຸນນີ້ ເພື່ອວ່າພວກລູກຈະສາມາດດຳລົງຢູ່ໃນຄວາມເຊື່ອ ແລະ ຮັບພະຄຸນຂອງອົງພະຜູ້ເປັນເຈົ້າຕະຫຼອດໄປດ້ວຍ. ດັ່ງນັ້ນ ໃນເວລານີ້ ລູກຈຶ່ງພາວະນາອະທິຖານເພື່ອພີ່ນ້ອງທັງຫຼາຍທີ່ຍັງມີບັນຫາ ມີການເຈັບເປັນ, ບໍ່ວ່າຈະເປັນການເຈັບເປັນເຈັບປ່ວຍທາງດ້ານຮ່າງກາຍ, ບໍ່ວ່າຈະເປັນການເຈັບປ່ວຍທາງດ້ານຈິດໃຈ. ຜູ້ທີ່ມີອົງພະເຢຊູຄຣິສເຈົ້ານັ້ນ ພະອົງຈະຊົງຢຽວຢາຮັກສາເຂົາໃຫ້ຫາຍດີຢ່າງແນ່ນອນ, ເໝືອນດັ່ງພະຄຳຂອງພະອົງສັນຍາໄວ້ໃນ 1 ເປໂຕ ບົດທີ 2 ຂໍ້ທີ 24 ນັ້ນ. ໃນພະກາຍຂອງພະອົງເອງນັ້ນ ພະອົງໄດ້ຊົງຮັບເອົາແບກບາບຂອງເຮົາໄປເທິງຕົ້ນໄມ້ນັ້ນ, ເພື່ອເຮົາຈະໄດ້ຕາຍເສຍຝ່າຍການບາບ ແລະ ມີຊີວິດຝ່າຍຄວາມຊອບທຳ. ໂດຍບາດແຜຂອງພະເຢຊູຄຣິສເຈົ້ານັ້ນ ເຮົາທັງຫຼາຍກໍຫາຍດີປົກກະຕິແລ້ວ. ຜູ້ໃດທີ່ມີການເຈັບເປັນເຈັບປ່ວຍທາງດ້ານຮ່າງກາຍ ແລະ ກໍຈິດໃຈ, ບອກກັບພະເຈົ້າເລີຍ, ບອກກັບພະເຈົ້າເລີຍ, ເພາະວ່າພະອົງຊົງສັນຍາໄວ້, ຜູ້ໃດທີ່ເຮັດການໜັກໜ່ວງແບກພາລະໜັກໃຫ້ມາຫາພະເຢຊູຄຣິສເຈົ້າ, ພະອົງນັ້ນຈະໃຫ້ທ່ານຮັບຄວາມເຊົາເມື່ອຍ. ພາລະໜັກອັນໃດທີ່ແບກຢູ່, ການເຈັບເປັນອັນໃດທີ່ແບກຢູ່, ມອບໃຫ້ພະເຢຊູຄຣິສເຈົ້າ ແລະ ພະອົງຈະໃຫ້ພີ່ນ້ອງຮັບຄວາມເຊົາເມື່ອຍຢ່າງແນ່ນອນ, ເພາະນີ້ຄືພະສັນຍາຂອງພະຜູ້ເປັນເຈົ້າ. ເຊື່ອໃນພະອົງ. ເພງສັນລະເສີນ 147 ຂໍ້ 3 ເຊັ່ນດຽວກັນ, ພະອົງຈະປິ່ນປົວຄົນທີ່ບອບຊ້ຳໃນຈິດໃຈ ແລະ ພັນບາດແຜໃຫ້ແກ່ພວກເຂົາ. ເຊື່ອໃນພະອົງ, ພະອົງຈະຊົງຢຽວຢາຮັກສາເຮົາຢ່າງແນ່ນອນ. ຜູ້ທີ່ມີບັນຫາ ແລະ ກໍພາລະໜັກຢູ່ໃນຊີວິດ, ບໍ່ເຊື່ອໃນພະອົງເຊັ່ນດຽວກັນ. ພະສັນຍາຂອງພະອົງເປັນຈິງສະເໝີ, ພະອົງໃນຕົວບໍ່ເປັນ. ພະສັນຍາຂອງພະອົງບໍ່ປ່ຽນແປງຈັກເທື່ອ. 1 ເປໂຕ ບົດ 5 ຂໍ້ 7 ໃຫ້ພວກເຮົາວາງຄວາມກະວົນກະວາຍຂອງເຮົານີ້ໄວ້ກັບພະອົງ, ເພາະພະອົງນັ້ນຊົງຫ່ວງໃຍພວກເຮົາຢູ່. ໃນໂລກນີ້ແນ່ນອນລະ ມັນຈະມີການຕໍ່ສູ້ຢູ່ສະເໝີ, ແຕ່ເຮົາຕໍ່ສູ້ຢູ່ໃນຝ່າຍທີ່ເຮົາມີໄຊຊະນະ. ເພາະໃນພະຄຳຟີລິບໄປ ບົດ 4 ຂໍ້ 13 ເຮົາສາມາດສູ້ກັບທຸກສິ່ງໄດ້ໂດຍມີພະເຢຊູເຈົ້ານັ້ນຊູກຳລັງເຮົາ, ຊູກຳລັງເຮົາ ທຸກສິ່ງທຸກຢ່າງເລີຍ ເຮົາສາມາດປະເຊີນໄດ້. ເມື່ອເຮົາມີຄວາມເຊື່ອໃນພະອົງ ພີ່ນ້ອງ, ສັນຕິສຸກຂອງພະເຈົ້າຈະປະທານໃຫ້ແກ່ພວກເຮົາ. ສັນຕິສຸກທີ່ອົງພະເຢຊູຄຣິສເຈົ້າມອບໃຫ້ນີ້ ບໍ່ເໝືອນກັບສັນຕິສຸກທີ່ວ່າໂລກໃຫ້, ບໍ່ໃຫ້ເຮົາວຸ່ນວາຍເປັນທຸກໃຈ ແລະ ບໍ່ໃຫ້ເຮົາຢ້ານ. ພະສັນຍາຂອງພະເຈົ້າ ໂຢຮານ ບົດທີ 14 ຂໍ້ 27 ໃຫ້ພວກເຮົາເຊື່ອໃນພະອົງ. ພະຜູ້ເປັນເຈົ້າ, ວັນນີ້ພວກລູກເຊື່ອແລ້ວວ່າ ພະຄຳຂອງພະອົງນັ້ນເປັນຈິງ, ສຳເລັດຢູ່ໃນຊີວິດຂອງພີ່ນ້ອງທຸກຄົນ. ຜູ້ທີ່ອິດເມື່ອຍນັ້ນຖືກເສີມກຳລັງຂຶ້ນໃໝ່ແລ້ວ, ຜູ້ທີ່ທຸກຍາກນັ້ນຮັ່ງມີແລ້ວ, ຜູ້ທີ່ຂາດຄວາມຮັກນັ້ນຮັບຄວາມຮັກແລ້ວ, ຜູ້ທີ່ໂສກເສົ້ານັ້ນມີຄວາມຊື່ນຊົມຍິນດີແລ້ວ. ຜູ້ທີ່ຂາດກຳລັງໃຈ ຖືກເສີມກຳລັງໃຈຂຶ້ນໃໝ່ແລ້ວ ພະຜູ້ເປັນເຈົ້າ. ດັ່ງນັ້ນ ຂໍຝາກຊີວິດຂອງລູກໄວ້ໃຕ້ພະສຸດລິດເດດອຳນາດຂອງພະຜູ້ເປັນເຈົ້າຊົງຍິ່ງໃຫຍ່ສູງສຸດແຫ່ງສະຫວັນ. ຈຶ່ງອະທິຖານມາດ້ວຍຄວາມເຊື່ອໃນພະນາມເຢຊູຄຣິສເຈົ້າ.